ໂດຍປະຕິບັດຕາມໜັງສືແຈ້ງເຊີນສະບັບເລກທີ 4122 ລົງວັນທີ 9 ມິຖຸນາ 2025 ຂອງກອງບັນຊາການ ປກສ ແຂວງອຸດົມໄຊ ເຊີນເຂົ້າຮ່ວມຝຶກອົບຮົມວຽກງານສື່ມວນຊົນໄລຍະສັ້ນຄັ້ງທີ 1 ປະຈຳປີ 2025 ເຊິ່ງໄດ້ຈັດຂຶ້ນຢູ່ທີ່ສະໂມສອນກອງພັນປ້ອງກັນເຄື່ອນທີ່ ປກສ ແຂວງອຸດົມໄຊ. ໃນນີ້ ກອງບັນຊາການ ປກສ ແຂວງຫົວພັນ ໄດ້ສົ່ງນັກສຳມະນາກອນເຂົ້າຮ່ວມຈຳນວນສອງສະຫາຍ, ເຊິ່ງການຝຶກອົບຮົມໄດ້ຈັດຂຶ້ນລະຫວ່າງວັນທີ 24 ເຖິງ 26 ມິຖຸນາ 2025 ໂດຍການເຂົ້າຮ່ວມຂອງທ່ານພັນໂທ ອາຫຼົງ ເພັດສຸລີ ຮອງຫົວໜ້າກອງບັນຊາການ ປກສ ແຂວງອຸດົມໄຊ, ມີຄູຝຶກມາຈາກກົມສື່ມວນຊົນ ປກສ, ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ແລະ ນັກສຳມະນາກອນມາຈາກບັນດາແຂວງພາກເໜືອ ແລະ ປກສ ເມືອງຂອງແຂວງອຸດົມໄຊເຂົ້າຮ່ວມ. ບົດຮຽນທີ່ນຳມາຝຶກອົບຮົມໃນຄັ້ງນີ້ປະກອບມີ ຄວາມຮູ້ພື້ນຖານກ່ຽວກັບການຖ່າຍວິດີໂອ, ຖ່າຍຂ່າວ, ຄວາມຮູ້ພື້ນຖານກ່ຽວກັບການນຳໃຊ້ໂປຣແກຣມຕັດຕໍ່, ວິທີການສົ່ງຂ່າວ ແລະ ຂໍ້ມູນຜ່ານອິນເຕີເນັດ, ຄວາມຮູ້ພື້ນຖານກ່ຽວກັບການເກັບກຳຂໍ້ມູນ, ຂຽນຂ່າວ, ຂຽນບົດສົ່ງໜັງສືພິມ ແລະ ບັນນາທິການຂ່າວ. ນອກຈາກນັ້ນ, ສຳມະນາກອນຍັງໄດ້ແລກປ່ຽນບົດຮຽນປະສົບການໃນການເຮັດວຽກງານຕົວຈິງນຳກັນຕື່ມອີກ. ການຝຶກອົບຮົມຄັ້ງນີ້ ເພື່ອເຮັດໃຫ້ນັກສຳມະນາກອນທີ່ຮັບຜິດຊອບວຽກງານບັນນາທິການຂ່າວ, ນັກຂ່າວ, ມືກອງ, ນັກຈັດລາຍການແຕ່ລະແຂວງ ໃຫ້ມີຄວາມຮູ້ຄວາມສາມາດ, ມີຄວາມຊຳນິຊຳນານກ່ຽວກັບວຽກງານສື່ມວນຊົນໃນຂົງເຂດທີ່ຕົນຮັບຜິດຊອບ. ນອກຈາກນີ້ຍັງເປັນການປັບປຸງເສີມຂະຫຍາຍຕາໜ່າງຂ່າວຂອງບັນດາກົມກອງ ຜ່ານພາຫະນະສື່ມວນຊົນ, ໜັງສືພິມ, ວິທະຍຸ, ໂທລະພາບ ເພື່ອເຮັດໃຫ້ເປົ້າໝາຍຜູ້ອ່ານ, ຜູ້ຟັງ, ຜູ້ຊົມ ມີຄວາມຮັບຮູ້ທັນກັບສະພາບການໃນການເຄື່ອນໄຫວວຽກງານຕ່າງໆ.